ທຳມະທີ່ວ່າດ້ວຍອຸບາຍກຳຈັດຄວາມອາຄາດ. ຖ້າເວລາເຮົາເກີດຄວາມອາຄາດໃນໃຈ ເຮົາຊິຈັດການດ້ວຍວິທີໃດ ແລະ ລັກສະນະຂອງຄວາມອາຄາດທີ່ເກີດຂຶ້ນ ມັນມີຈັກລັກສະນະ? ອັນນີ້ນີ້ເປັນການສອນຂອງພະສາລີບຸດ, ພະສາລີບຸດອັກຄະສາວົກ ເພິ່ນສອນໄວ້ວ່າ ຄວາມອາຄາດເກີດຂຶ້ນນີ້ ເຮົາກໍແກ້ໄປຕາມກໍລະນີນັ້ນໆ ໂດຍວິທີທີ່ເພິ່ນສະແດງ ກໍຄືຄັ້ງນັ້ນເນາະ ທ່ານພະສາລີບຸດໄດ້ເອີ້ນພິກຂຸທັງຫຼາຍມາກ່າວວ່າ ຜູ້ມີອາຍຸທັງຫຼາຍ, ພິກຂຸເຫຼົ່ານັ້ນຮັບຄຳຂອງທ່ານພະສາລີບຸດແລ້ວ, ທ່ານພະສາລີບຸດຈຶ່ງໄດ້ກ່າວເລື່ອງນີ້ວ່າ ຜູ້ມີອາຍຸທັງຫຼາຍ, ອຸບາຍກຳຈັດຄວາມອາຄາດຫ້າປະການນີ້ ເປັນເຄື່ອງກຳຈັດອາຄາດທີ່ເກີດຂຶ້ນແກ່ພິກຂຸໄດ້ຢ່າງສິ້ນເຊີງ. ຄວາມອາຄາດກໍຄືຄວາມຜູກໃຈເຈັບ, ຄວາມຢາກແກ້ແຄ້ນ ນີ້ເອີ້ນວ່າອາຄາດ. ອາການທີ່ເຮົາເຫັນຜູ້ໃດຜູ້ໜຶ່ງ ຫຼື ສິ່ງໃດສິ່ງໜຶ່ງມາກະທົບກັບຈິດໃຈຂອງເຮົາ, ໄດ້ຟັງມາບໍ່, ໄດ້ເຫັນມາບໍ່, ເປັນເລື່ອງທີ່ເຮົາບໍ່ມັກບໍ່ພໍໃຈ ແລ້ວກໍຜູກໃຈເຈັບກັບເລື່ອງນັ້ນ ກັບບຸກຄົນນັ້ນ ແລ້ວກໍຢາກແກ້ແຄ້ນ. ອັນນີ້ເອີ້ນວ່າຄວາມອາຄາດທີ່ເກີດຂຶ້ນໃນໃຈຂອງຄົນຜູ້ນັ້ນ. ເຊິ່ງຄັນເກີດຂຶ້ນໃນໃຜກໍຕາມນະ ກໍຊິມີອຸບາຍ ມີວິທີການຢູ່ຫ້າວິທີການນີ້. ຄັນໃຜອາໄສທັງຫ້າວິທີການນີ້ ກໍຈະສາມາດກຳຈັດຄວາມອາຄາດທີ່ເກີດຂຶ້ນໄດ້ຢ່າງສິ້ນເຊີງ, ເຮັດໃຫ້ເຮົາບໍ່ມີຄວາມອາຄາດເລີຍນະ. ເພິ່ນກໍເວົ້າຕໍ່ໄປອີກວ່າ ອຸບາຍກຳຈັດຄວາມອາຄາດຫ້າປະການເປັນຢ່າງໃດ? ກໍຄື ທຳອິດນີ້ເພິ່ນເວົ້າເຖິງວ່າອາການທີ່ຊິເກີດຄວາມອາຄາດໃນບຸກຄົນເນາະ, ເພິ່ນກໍເວົ້າມາຫ້າບຸກຄົນຫ້າແບບ ກໍຄື ໜຶ່ງ ພິກຂຸເພິ່ງກຳຈັດຄວາມອາຄາດໃນບຸກຄົນຜູ້ມີຄວາມປະພຶດທາງກາຍບໍ່ບໍລິສຸດ, ແຕ່ມີຄວາມປະພຶດທາງວາຈາບໍລິສຸດ. ບາງຄົນນີ້ເກີດຄວາມອາຄາດກັບເຂົາ ກໍເພາະວ່າເຂົາສະແດງອອກມາທາງກາຍບໍ່ບໍລິສຸດ ແມ່ນບໍ່? ຈຶ່ງເຮັດໃຫ້ເກີດຄວາມອາຄາດ. ແຕ່ວ່າບາງຄົນເຂົາມີແຕ່ຄວາມບໍ່ບໍລິສຸດທາງກາຍເທົ່ານັ້ນ, ແຕ່ວ່າທາງວາຈາຂອງເຂົາຍັງບໍລິສຸດຢູ່ກໍມີເດ້. ອັນນີ້ປະເພດທີໜຶ່ງ. ສອງ ພິກຂຸເພິ່ງກຳຈັດຄວາມອາຄາດໃນບຸກຄົນຜູ້ມີຄວາມປະພຶດທາງວາຈາບໍ່ບໍລິສຸດ, ແຕ່ມີຄວາມປະພຶດທາງກາຍບໍລິສຸດ. ອັນນີ້ບາງຄົນເນາະ ກໍທາງວາຈານີ້ບໍ່ບໍລິສຸດ, ຄຳເວົ້າບໍ່ບໍລິສຸດເປັນຕົ້ນ ກໍຄືມັກຕົວະ ມັກຮ້າຍ ມັກດ່າ ແລ້ວເຮັດໃຫ້ໝູ່ໂກດໄດ້ຫັ້ນນະ. ແຕ່ວ່າບາງເທື່ອເຂົາກໍບໍ່ໄດ້ເຮັດຜິດທາງກາຍ. ອັນນີ້ປະເພດທີສອງ. ປະເພດທີສາມ ພິກຂຸເພິ່ງກຳຈັດຄວາມອາຄາດໃນບຸກຄົນຜູ້ມີຄວາມປະພຶດທາງກາຍບໍ່ບໍລິສຸດ, ມີຄວາມປະພຶດທາງວາຈາບໍ່ບໍລິສຸດ, ແຕ່ໄດ້ຊ່ອງແຫ່ງໃຈ, ໄດ້ຄວາມເຫຼື້ອມໃສທາງໃຈຕາມການອັນຄວນ. ບາດນີ້ບາງຄົນນີ້ທາງກາຍກະບໍ່ບໍລິສຸດ, ທາງວາຈາກະບໍ່ບໍລິສຸດ, ແຕ່ວ່າທາງໃຈ ກໍມີໂອກາດໄດ້ຊ່ອງແຫ່ງໃຈ ໄດ້ຄວາມເຫຼື້ອມໃສຕາມການອັນຄວນ ຄືໝູ່ຢູ່ບາງເທື່ອເນາະ. ມີໃຈດີບາງເທື່ອເນາະ. ແລະ ປະເພດທີສີ່ ພິກຂຸເພິ່ງກຳຈັດຄວາມອາຄາດໃນບຸກຄົນຜູ້ມີຄວາມປະພຶດທາງກາຍບໍ່ບໍລິສຸດ, ມີຄວາມປະພຶດທາງວາຈາບໍ່ບໍລິສຸດ ແລະ ບໍ່ໄດ້ຊ່ອງແຫ່ງໃຈ, ບໍ່ໄດ້ຄວາມເຫຼື້ອມໃສທາງໃຈຕາມການອັນຄວນ. ອັນນີ້ຄົນຜູ້ນີ້ນີ້ແຮ່ງເປັນຕາອາຄາດເນາະ. ເປັນຫຍັງ? ເພາະວ່າທາງກາຍກໍບໍ່ດີ ທາງວາຈາກໍບໍ່ດີ ທາງໃຈກໍບໍ່ໄດ້ດີ ບໍ່ມີສ່ວນດີເລີຍທັງສາມທາງ ກໍເປັນຕາອາຄາດແມ່ນບໍ່? ແຕ່ເພິ່ນກໍບອກວ່າ ໃຫ້ກຳຈັດຄວາມອາຄາດໃນບຸກຄົນປະເພດນີ້ອີກຄືກັນ. ປະເພດທີຫ້າ ພິກຂຸເພິ່ງກຳຈັດຄວາມອາຄາດໃນບຸກຄົນຜູ້ມີຄວາມປະພຶດທາງກາຍບໍລິສຸດ, ມີຄວາມປະພຶດທາງວາຈາບໍລິສຸດ ແລະ ໄດ້ຊ່ອງແຫ່ງໃຈ, ໄດ້ຄວາມເຫຼື້ອມໃສທາງໃຈຕາມການອັນຄວນ. ບາງເທື່ອໃນຄົນດີໆກໍເຮັດໃຫ້ຄົນທີ່ດີໆບໍລິສຸດ ກໍຍັງມີຄົນຊັງຄົນອາຄາດ ຫຼືບາງເທື່ອເຮົາກໍຊັງກໍອາຄາດເຂົາຄືກັນແມ່ນບໍ່? ບາງເທື່ອຄວາມອາຄາດກໍເກີດຂຶ້ນໃນຄົນທີ່ປະພຶດດີກໍມີໄດ໋. ຫັ້ນນະ ບໍ່ເຫັນບໍ່ ເຂົາອິດສາຄົນດີແມ່ນບໍ່? ອິດສາຄົນດີ ທັງໆທີ່ເຂົາດີສ່ຳນະ ກໍຍັງໄປອິດສາ ໄປອາຄາດ ຜູກອາຄາດກັບເຂົາ. ສະນັ້ນລະ ຖານະທີຫ້າ ຫຼືວ່າປະເພດທີຫ້ານີ້ ກໍມີໂອກາດເກີດຄວາມອາຄາດໄດ້. ເພິ່ນຈຶ່ງບອກວ່າ ເພິ່ງກຳຈັດຄວາມອາຄາດໃນບຸກຄົນປະເພດນີ້. ບາດນີ້ ແຕ່ລະປະເພດຫັ້ນນະ ຄັນເຮົາເກີດຄວາມອາຄາດ ເຮົາຊິກຳຈັດດ້ວຍວິທີໃດ ແລະ ລັກສະນະແບບໃດນະ? ເພິ່ນເວົ້າຕໍ່ວ່າ ບັນດາບຸກຄົນຫ້າຈຳພວກນັ້ນ ໃນບຸກຄົນຫ້າຈຳພວກນັ້ນ ປະເພດທີໜຶ່ງນະ ມີກາຍບໍ່ບໍລິສຸດ ແຕ່ວ່າມີວາຈາບໍລິສຸດ ແມ່ນບໍ່? ປະເພດທີສອງ ມີວາຈາບໍ່ບໍລິສຸດ ມີກາຍບໍລິສຸດ. ປະເພດທີສາມ ວາຈາກໍບໍ່ບໍລິສຸດ ກາຍກໍບໍ່ບໍລິສຸດ ແຕ່ວ່າໄດ້ຊ່ອງແຫ່ງໃຈ ໄດ້ຄວາມເຫຼື້ອມໃສຕາມການອັນຄວນ. ທາງໃຈດີ ດີແດ່ບາງເທື່ອ. ແລ້ວກໍປະເພດທີສີ່ກໍຄື ກາຍກໍບໍ່ບໍລິສຸດ ວາຈາກໍບໍ່ບໍລິສຸດ ໃຈກໍບໍ່ບໍລິສຸດ ບໍ່ໄດ້ຊ່ອງແຫ່ງໃຈ ບໍ່ໄດ້ຄວາມເຫຼື້ອມໃສຕາມການອັນຄວນ. ແບບນີ້ເປັນຕາໂກດຢູ່ເດ້ເນາະ ທີ່ຈິງແລ້ວກໍເປັນຕາອາຄາດເນາະ ຄົນບໍ່ດີແນວນີ້ຫັ້ນນະ. ຄວາມອາຄາດມັນກໍເກີດຂຶ້ນໃນລັກສະນະນີ້ກໍມີ. ແບບທີສີ່ ແບບທີຫ້າ ແບບທີຫ້ານີ້ ເຂົາບໍລິສຸດເທິງທາງກາຍ ທາງວາຈາ ແລະ ທາງໃຈ. ບາງເທື່ອກໍເຮັດໃຫ້ຄົນອື່ນມາເກີດຄວາມອາຄາດໃນເຂົາ ຫຼືເຮົາເອງບາງເທື່ອເນາະ ເຮົາກໍຍັງເກີດຄວາມອາຄາດແມ່ນໃນຄົນດີໄດ້ບາງເທື່ອ. ບາງເທື່ອເຂົາດີກວ່າເຮົາ ເຂົາດີກວ່າເຮົາ ເຮົາກໍຢາກອາຄາດຄືກັນໄດ້ບາງເທື່ອແມ່ນບໍ່? ອັນນີ້ໃນລັກສະນະຫ້າບຸກຄົນ ຫ້າຈຳພວກນີ້ ເຮົາຊິແກ້ວິທີໃດບາດນີ້ ໃນແຕ່ລະກໍລະນີ ຖ້າວ່າເກີດຄວາມອາຄາດ ເຮົາຊິກຳຈັດຄວາມອາຄາດ ຄວາມຜູກໃຈເຈັບ ຄວາມທີ່ເຮົາຢາກເອົາລັດເອົາປຽບ ຄວາມທີ່ເຮົາຢາກບຽດບຽນຫັ້ນນະ ເຮົາຊິກຳຈັດແບບໃດ? ເພິ່ນອະທິບາຍວ່າ ພິກຂຸເພິ່ງກຳຈັດຄວາມອາຄາດໃນບຸກຄົນຜູ້ມີຄວາມປະພຶດທາງກາຍບໍ່ບໍລິສຸດ. ແຕ່ມີຄວາມປະພຶດທາງວາຈາບໍລິສຸດຢ່າງໃດ? ເຮັດຢ່າງໃດ? ຄືບຸກຄົນໃດມີຄວາມປະພຶດທາງກາຍບໍ່ບໍລິສຸດ ແຕ່ມີຄວາມປະພຶດທາງວາຈາບໍລິສຸດ, ຄວາມປະພຶດທາງກາຍທີ່ບໍ່ບໍລິສຸດຂອງເຂົາສ່ວນໃດ, ພິກຂຸບໍ່ເພິ່ງໃສ່ໃຈສ່ວນນັ້ນໃນເວລານັ້ນ. ສ່ວນຄວາມປະພຶດທາງວາຈາທີ່ບໍລິສຸດຂອງເຂົາສ່ວນໃດ, ພິກຂຸກໍເພິ່ງໃສ່ໃຈແຕ່ສ່ວນນັ້ນໃນເວລານັ້ນ. ປຽບເໝືອນພິກຂຸຜູ້ຖືຜ້າບັງສະກຸນເປັນວັດ, ພົບຜ້າເກົ່າທີ່ຫົນທາງ, ຢຽບໃຫ້ໝັ້ນດ້ວຍຕີນເບື້ອງຊ້າຍ, ເຂີ່ຍອອກເບິ່ງດ້ວຍຕີນເບື້ອງຂວາ. ສ່ວນໃດຍັງໃຊ້ໄດ້ກໍເລືອກຖືເອົາສ່ວນນັ້ນແລ້ວຈາກໄປ. ພິກຂຸເພິ່ງກຳຈັດຄວາມອາຄາດໃນບຸກຄົນນັ້ນຢ່າງນີ້. ກໍຄື ກໍບໍ່ຕ້ອງໄປຄິດໃນສ່ວນທີ່ເຂົາບໍ່ດີ. ເພາະວ່າຄົນທີ່ເຂົາມີທາງກາຍບໍ່ບໍລິສຸດນີ້, ແຕ່ວ່າເຂົາມີທາງວາຈາທີ່ບໍລິສຸດ, ກໍໃຫ້ເຮົາ ບໍ່ເລືອກໃສ່ໃຈທາງກາຍທີ່ບໍ່ບໍລິສຸດຂອງເຂົາ. ໃຫ້ເຮົາເລືອກໃສ່ໃຈສ່ວນທີ່ບໍລິສຸດ ກໍຄືທາງວາຈາຂອງເຂົາທີ່ບໍລິສຸດຫັ້ນ. ດຶງໃຈຂອງເຮົາອອກມາຈາກວ່າ ໝໍນີ້ເຮັດບໍ່ດີນະ ແນວນີ້ຫັ້ນນະ ເຂົາກະທຳທາງກາຍເທົ່ານັ້ນ. ແຕ່ວ່າເວລາເວົ້າ ເຂົາພັດເປັນຄົນເວົ້າດີ ເວົ້າບໍ່ຕົວະ ບໍ່ເວົ້າຄຳຫຍາບ ຈັ່ງຊີ້ເປັນຕົ້ນ. ເຮົາກໍຖືເອົາສ່ວນທີ່ເຂົາເປັນຄົນບໍລິສຸດທາງຄຳເວົ້າຫັ້ນ. ເພາະວ່າຄົນເຮົາເກີດຄວາມອາຄາດ ກໍເພາະວ່າໄປໃສ່ໃຈສ່ວນບົກຜ່ອງຂອງກັນແມ່ນບໍ່? ເວລາເຮົາຊິໃຈຮ້າຍໃຫ້ຜູ້ໃດຜູ້ໜຶ່ງຜູກອາຄາດນີ້ ກໍເພາະວ່າເຮົາໝັ່ນໄປໃສ່ໃຈແຕ່ເລື່ອງຂໍ້ເສຍຂອງເຂົາຫຼາຍ. ສະນັ້ນແລ້ວ ຄັນທາງກາຍເຂົາເປັນຂໍ້ເສຍ ແຕ່ວ່າທາງວາຈາຂອງເຂົາຍັງດີຢູ່ ກໍເລືອກໃສ່ໃຈທາງວາຈາ. ຄືກັນກັບພິກຂຸທີ່ເພິ່ນຖືຜ້າບັງສະກຸນ ກໍຄືຖືຜ້າເກົ່າເປັນຂໍ້ວັດ ນຸ່ງຫົ່ມຜ້າເກົ່າ. ເວລາເພິ່ນໄປນຳຫົນທາງ ເພິ່ນໄປເຫັນຜ້າທີ່ເຂົາຖິ້ມໄວ້ນຳຫົນທາງ ເພິ່ນເອົາຕີນເບື້ອງຊ້າຍນີ້ຢຽບໄວ້ ແລ້ວກະເອົາຕີນເບື້ອງຂວານີ້ເຂີ່ຍໆ. ສ່ວນໃດທີ່ມັນຍັງໃຊ້ໄດ້ ເພິ່ນກະຊິຖືເອົາສ່ວນນັ້ນໄປຫຍິບເປັນຜ້າແລ້ວກະໃຊ້. ກໍຄືກັນກັບຄົນຜູ້ນັ້ນແຫຼະ ທາງຄຳເວົ້າເຂົາບໍລິສຸດຢູ່ ແຕ່ວ່າທາງກາຍກະຢ່າມັນ ເຮົາເບິ່ງເອົາສ່ວນທາງຄຳເວົ້າຂອງເຂົາຊະ ຈັ່ງຊີ້ນະ. ອັນນີ້ເປັນວິທີກຳຈັດຄວາມອາຄາດໃນບຸກຄົນ ທີ່ວ່າເກີດຂຶ້ນໃນກໍລະນີທີ່ບຸກຄົນນີ້ ເຂົາມີສ່ວນທີ່ບໍລິສຸດຢູ່ຫັ້ນນະ ເນາະ. ແລ້ວຕໍ່ມາ ແບບທີສອງ ພິກຂຸເພິ່ງກຳຈັດຄວາມອາຄາດໃນບຸກຄົນຜູ້ມີຄວາມປະພຶດທາງວາຈາບໍ່ບໍລິສຸດ ແຕ່ມີຄວາມປະພຶດທາງກາຍບໍລິສຸດຢ່າງໃດ? ຄືບຸກຄົນໃດມີຄວາມປະພຶດທາງວາຈາບໍ່ບໍລິສຸດ ແຕ່ມີຄວາມປະພຶດທາງກາຍບໍລິສຸດ, ຄວາມປະພຶດທາງວາຈາທີ່ບໍ່ບໍລິສຸດຂອງເຂົາສ່ວນໃດ, ພິກຂຸບໍ່ເພິ່ງໃສ່ໃຈສ່ວນນັ້ນໃນເວລານັ້ນ. ສ່ວນຄວາມປະພຶດທາງກາຍທີ່ບໍລິສຸດຂອງເຂົາສ່ວນໃດ, ພິກຂຸກໍເພິ່ງໃສ່ໃຈແຕ່ສ່ວນນັ້ນໃນເວລານັ້ນ. ປຽບເໝືອນສະນ້ຳທີ່ຖືກສາຫຼ່າຍ ແລະ ແໜຄຸມໄວ້. ຄົນທີ່ເດີນທາງມາຖືກຄວາມຮ້ອນກະທົບ, ຮ້ອນອົບເອົ້າ, ເມື່ອຍອ່ອນເພຍ, ກະຫາຍນ້ຳ, ເຂົາຈຶ່ງລົງສະນ້ຳນັ້ນ, ແຫວກແໜ, ແຫວກສາຫຼ່າຍດ້ວຍມືທັງສອງ, ແລ້ວກອບນ້ຳຂຶ້ນດື່ມ, ແລ້ວຈຶ່ງຈາກໄປ. ພິກຂຸເພິ່ງກຳຈັດຄວາມອາຄາດໃນບຸກຄົນນັ້ນຢ່າງນີ້. ແບບທີສອງນີ້ກໍຄື ກະໃຫ້ເຮົາຖືເອົາສ່ວນດີຂອງເຂົາຄືເກົ່າຫັ້ນແຫຼະ, ແຕ່ວ່າຄົນປະເພດທີສອງນີ້ ເຂົາບໍ່ບໍລິສຸດທາງຄຳເວົ້າ ທາງວາຈາ, ແຕ່ເຂົາບໍລິສຸດທາງກາຍ. ກະໃຫ້ເຮົາບໍ່ຕ້ອງໄປເລືອກໃສ່ໃຈຄວາມບໍ່ບໍລິສຸດທາງວາຈາຂອງເຂົາ, ໃຫ້ເຮົາເລືອກໃສ່ໃຈຄວາມບໍລິສຸດທາງກາຍຂອງເຂົາ. ຄືກັນກັບຄົນທີ່ເຂົາເດີນທາງ ມີສານ້ຳທີ່ວ່າ ສານ້ຳນັ້ນມີແຕ່ແໜປົກຄຸມ, ມີສາຫຼ່າຍປົກຄຸມ, ແທບວ່າຊິບໍ່ເຫັນນ້ຳ, ບໍ່ເຫັນນ້ຳ ເພາະວ່າມັນປົກຄຸມເບິດຫັ້ນນະ. ແຕ່ວ່າມີຄົນທີ່ຫິວນ້ຳ ເດີນທາງເມື່ອຍໄປພໍ້ສານ້ຳນັ້ນ, ເພາະວ່າຢາກດື່ມນ້ຳ ເພື່ອດັບຫຍັງ? ດັບຄວາມຫິວ, ດັບຄວາມເມື່ອຍລ້າ, ກໍຕ້ອງໄດ້ອາໄສເອົາມືແຫວກແໜອອກ ໃຫ້ມັນເຫັນນ້ຳ ແລ້ວຈຶ່ງເອົາມືກອບນ້ຳຂຶ້ນມາດື່ມ, ກໍຄືກັນເນາະ. ຄັນເຮົາໄປໃສ່ໃຈຂໍ້ເສຍຂອງເຂົາຫັ້ນນະ ຫຼາຍຫັ້ນ, ເວລາເກີດຄວາມອາຄາດນີ້ໃຜທຸກ? ເຮົາເອງໄດ໋ທຸກກ່ອນເຂົາເລີຍ ແມ່ນບໍ່? ເວລາເຮົາອາຄາດຜູ້ໃດນີ້ ອາຄາດມາດຮ້າຍຜູ້ໃດ ຄວາມບໍ່ສະບາຍໃຈນີ້ມັນເກີດຂຶ້ນກັບເຮົາກ່ອນເລີຍ. ທຸກຢູ່ຫັ້ນແຫຼະ ບໍ່ສະບາຍໃຈຢູ່ຫັ້ນແຫຼະ. ກໍບໍ່ຕ່າງຫຍັງກັບຄົນເດີນທາງເມື່ອຍແລ້ວກໍຫິວ ທັງໆທີ່ມີສານ້ຳພໍໄດ້ດື່ມຢູ່ ກໍຄື ແຕ່ວ່າມັນມີແໜປົກຄຸມ ກໍບໍ່ພະຍາຍາມໄປເອົານ້ຳມາດື່ມ ເປັນຈັ່ງໃດ? ຍັງທຸກຄືເກົ່າແມ່ນບໍ່? ກໍຄືກັນກັບຄົນທີ່ບາງເທື່ອ ກໍລະນີຂອງເຂົາທີ່ວ່າເຂົາບໍ່ບໍລິສຸດພຽງແຕ່ຄຳເວົ້າເທົ່ານັ້ນ, ແຕ່ວ່າທາງກາຍຂອງເຂົາບໍລິສຸດ, ເຮົາພັດໄປຜູກໃຈເຈັບແຕ່ກັບຄຳເວົ້າທີ່ບໍ່ດີ. ສ່ວນການກະທຳທີ່ດີໆຂອງເຂົາຫັ້ນ ພັດແນມຂ້າມຈັ່ງຊີ້ນະ. ນະ. ອັນນີ້ກໍລະນີທີ່ຄົນວ່າເມື່ອຍລ້າແຕ່ບໍ່ດື່ມນ້ຳເນາະ ບໍ່ໄປແຫວກແໜອອກຫັ້ນນະ. ບາດນີ້ເຮົາກໍແຫວກເຂົ້າໄປ ແນມຂ້າມຄວາມບໍ່ດີທາງຄຳເວົ້າ ໄປຖືເອົາສ່ວນດີທາງການປະພຶດທາງກາຍຂອງເຂົາ ດຶງອອກມາໄວ້ໃນໃຈຂອງເຮົາ ເຮົາຈັ່ງຊິລະງັບຄວາມອາຄາດໃນໃຈເຮົາ ເຮົາຈຶ່ງຊິສະບາຍໃຈຂຶ້ນ. ອັນນີ້ເປັນວິທີທີສອງ ໃນກໍລະນີບຸກຄົນທີ່ເຂົາເປັນແບບນີ້. ຄົນບາງຄົນກໍເປັນແບບທີໜຶ່ງເນາະ ຄົນບາງຄົນກໍມີແບບທີສອງ ແມ່ນບໍ່? ຢ່າລືມວ່າຄົນເຮົາມັນບໍ່ສົມບູນ 100% ທຸກຄົນໄດ໋ ແມ່ນບໍ່? ບໍ່ບົກຜ່ອງດ້ານໜຶ່ງກໍບົກຜ່ອງດ້ານໜຶ່ງ. ອັນນີ້ກໍລະນີສອງແບບນີ້ ຜູ້ໜຶ່ງບົກຜ່ອງທາງກາຍ ຜູ້ໜຶ່ງບົກຜ່ອງທາງຄຳເວົ້າ ແມ່ນບໍ່? ແລ້ວຕໍ່ມາບັດນີ້ ພິກຂຸເພິ່ງກຳຈັດຄວາມອາຄາດໃນບຸກຄົນຜູ້ມີຄວາມປະພຶດທາງກາຍບໍ່ບໍລິສຸດ, ມີຄວາມປະພຶດທາງວາຈາກໍບໍ່ບໍລິສຸດ, ແຕ່ໄດ້ຊ່ອງແຫ່ງໃຈ, ໄດ້ຄວາມເຫຼື້ອມໃສທາງໃຈຕາມການອັນຄວນຢ່າງໃດ? ຄືບຸກຄົນໃດມີຄວາມປະພຶດທາງກາຍບໍ່ບໍລິສຸດ, ມີຄວາມປະພຶດທາງວາຈາບໍ່ບໍລິສຸດ, ແຕ່ໄດ້ຊ່ອງແຫ່ງໃຈ, ໄດ້ຄວາມເຫຼື້ອມໃສທາງໃຈຕາມການອັນຄວນ. ຄວາມປະພຶດທາງກາຍທີ່ບໍ່ບໍລິສຸດຂອງເຂົາສ່ວນໃດ, ພິກຂຸບໍ່ເພິ່ງໃສ່ໃຈສ່ວນນັ້ນໃນເວລານັ້ນ. ແມ່ນຄວາມປະພຶດທາງວາຈາທີ່ບໍ່ບໍລິສຸດຂອງເຂົາສ່ວນໃດ, ພິກຂຸກໍບໍ່ເພິ່ງໃສ່ໃຈສ່ວນນັ້ນໃນເວລານັ້ນ. ແຕ່ການໄດ້ຊ່ອງແຫ່ງໃຈ, ໄດ້ຄວາມເຫຼື້ອມໃສທາງໃຈຕາມການອັນຄວນຂອງເຂົາສ່ວນໃດ, ພິກຂຸເພິ່ງໃສ່ໃຈສ່ວນນັ້ນໃນເວລານັ້ນ. ປຽບເໝືອນນ້ຳເລັກນ້ອຍໃນຮອຍຕີນໂຄ. ຄົນເດີນທາງມາຖືກຄວາມຮ້ອນກະທົບ, ຮ້ອນອົບເອົ້າ, ເມື່ອຍອ່ອນເພຍ, ກະຫາຍນ້ຳ. ເຂົາເກີດຄວາມຄິດຢ່າງນີ້ວ່າ, ນ້ຳເລັກນ້ອຍມີຢູ່ໃນຮອຍຕີນໂຄນີ້, ຖ້າເຮົາຈະກອບຂຶ້ນດື່ມ ຫຼື ໃຊ້ພາຊະນະຕັກດື່ມ, ກໍຈັກທຳນ້ຳນັ້ນໃຫ້ໄຫວ, ໃຫ້ຂຸ່ນ, ໃຫ້ບໍ່ຄວນດື່ມ. ທາງທີ່ດີເຮົາຄວນຈະຄຸກເຂົ່າກົ້ມລົງດື່ມຢ່າງໂຄ, ແລ້ວຈຶ່ງຄ່ອຍໄປເຖີດ, ແລ້ວຈຶ່ງຄ່ອຍໄປເຖີດ. ເຂົາຈຶ່ງຄຸກເຂົ່າກົ້ມລົງດື່ມຢ່າງໂຄ ແລ້ວຈຶ່ງຈາກໄປ. ພິກຂຸເພິ່ງກຳຈັດຄວາມອາຄາດໃນບຸກຄົນນັ້ນຢ່າງນີ້. ປະເພດທີສາມ ເຂົາເຈົ້າບໍ່ບໍລິສຸດທັງທາງກາຍ, ທາງວາຈາ, ແຕ່ວ່າທາງໃຈຂອງເຂົາ, ບາງເທື່ອເຂົາກໍໄດ້ຊ່ອງແຫ່ງໃຈ, ໃຈກໍມີໂອກາດເກີດຄວາມເຫຼື້ອມໃສຕາມການອັນຄວນຢູ່ຫັ້ນນະ. ມັນສະແດງອອກມາໄດ້ຢູ່ຫັ້ນນະ ວ່າເຂົາກໍມີຄວາມເຫຼື້ອມໃສ ໄດ້ຊ່ອງແຫ່ງໃຈນະ ກໍຄືມີປັນຍາຢູ່ບາງເທື່ອ. ກາຍເຮົາຖືເອົາສ່ວນທີ່ເຂົາດີບ່ອນນີ້ເນາະ ເຖິງວ່າມັນຊິເປັນພຽງເລັກນ້ອຍກໍຕາມ ເຖິງວ່າຮຸນແຮງທາງກາຍ ທາງວາຈາບໍ່ບໍລິສຸດ ຮຸນແຮງ ເຖິງວ່າຄວາມດີມີພຽງເກີດຄວາມເຫຼື້ອມໃສ ໄດ້ຊ່ອງແຫ່ງໃຈພຽງເລັກນ້ອຍນີ້ກໍຕາມ ກໍໃຫ້ຖືເອົາສ່ວນນີ້. ຄືກັນກັບຄົນທີ່ເດີນທາງເມື່ອຍໆ ຫິວນ້ຳ ແຕ່ໄປພໍ້ນ້ຳຢູ່ຮອຍເທົ້າ ຮອຍຕີນໂຄ. ຮອຍຕີນໂຄຄືຮອຍຕີນຫຍັງ? ຮອຍຕີນງົວ. ໂຄນີ້ກໍຄືງົວ. ງົວຢຽບເປັນຮອຍໄວ້ ບາງເທື່ອຝົນຕົກຈັ່ງຊີ້ເນາະ ມັນກໍຊິມີນ້ຳຫົງຢູ່ຫັ້ນແມ່ນບໍ່? ເວລາມີນ້ຳຫົງຢູ່ຫັ້ນ ຄັນເມື່ອຍບໍ່ເຫັນນ້ຳບ່ອນອື່ນເລີຍ ມາເຫັນແຕ່ນ້ຳຫົງຢູ່ຮອຍຕີນໂຕນີ້ນີ້ ເຮັດຈັ່ງໃດ? ຄັນຊິເອົາມືກອບ ມັນກໍໜ້ອຍໂພດ ມັນກໍເຮັດໃຫ້ນ້ຳຊິຂຸ່ນ. ພິຈາລະນາຈັ່ງໃດ? ຄັນຊິເອົາຂອງມາຕັກ ກໍຢ້ານນ້ຳຂຸ່ນ ກໍກົ້ມລົງໄປ ເອົາປາກໄປດື່ມເອົາໂລດ. ກໍພໍໄດ້ດັບຄວາມກະຫາຍຢູ່ເດ້ເນາະ. ດັບຄວາມກະຫາຍ ຄວາມເມື່ອຍ ຄວາມລ້າໄດ້ເດ້. ກໍຄືກັນຫັ້ນແຫຼະ ບາງເທື່ອເຮົາອາຄາດບາດໝາງ ຄັນເຮົາບໍ່ແນມເບິ່ງສ່ວນດີໜ້ອຍໆໜຶ່ງ ມັນກໍເຮັດໃຫ້ເຮົາທຸກໃຈໄປເລື້ອຍໆ ເລື້ອຍໆ ເພາະຄົນອື່ນຫັ້ນນະ. ບັດນີ້ເຮົາກໍ ສະຫຼາດເອົາ ສະຫຼາດດື່ມ ສະຫຼາດສັງເກດເອົາຊະວ່າ ເອົ້າ ບາງເທື່ອລາວກໍມີຄວາມເຫຼື້ອມໃສຢູ່ ບາງເທື່ອລາວກໍມີປັນຍາຢູ່ ກໍຖືເອົາສ່ວນດີຂອງເຂົາໜ້ອຍໆນີ້ມາໄວ້ໃນໃຈເຮົາ. ຄວາມອາຄາດໃນບຸກຄົນນັ້ນກໍຊິຫາຍໄປ ຄັນເຮົາຄິດໄດ້ແບບນີ້. ອັນນີ້ເປັນວິທີທີສາມ ໃນກໍລະນີບຸກຄົນປະເພດທີສາມ. ຄົນຢູ່ໃນໂລກນີ້ບໍ່ເປັນແບບທີໜຶ່ງກັບແບບທີສອງ ທີ່ເຮັດໃຫ້ເຮົາໂກດໄດ້ຫັ້ນນະ ຫຼືແບບທີສາມນີ້ແຫຼະ ແມ່ນບໍ່? ຕໍ່ມາບາດນີ້ ແບບທີສີ່ ພິກຂຸເພິ່ງກຳຈັດຄວາມອາຄາດໃນບຸກຄົນຜູ້ມີຄວາມປະພຶດທາງກາຍບໍ່ບໍລິສຸດ, ມີຄວາມປະພຶດທາງວາຈາບໍ່ບໍລິສຸດ. ແລະບໍ່ໄດ້ຊ່ອງແຫ່ງໃຈ, ບໍ່ໄດ້ຄວາມເຫຼື້ອມໃສທາງໃຈຕາມການອັນຄວນຢ່າງໃດ. ປະເພດທີສີ່ນີ້ມັນເປັນຕາໂກດອີ່ຫຼີເດ້ເນາະ, ເປັນຕາອາຄາດອີ່ຫຼີເດ້ເນາະ, ບາງເທື່ອກໍໄດ້ ເພາະວ່າບໍ່ດີທັງທາງກາຍ, ທາງວາຈາກໍບໍ່ດີ, ທາງໃຈກໍບໍ່ມີແນວດີເລີຍ. ເຮົາເຫັນຄົນຈັ່ງຊີ້ນີ້ ເຮົາຊິເຮັດຈັ່ງໃດລະບາດນີ້ ເພື່ອຊິບໍ່ໃຫ້ເກີດຄວາມອາຄາດ, ເພື່ອຊິກຳຈັດຄວາມອາຄາດ ຖ້າມັນມີຂຶ້ນໃນໃຈເຮົາແລ້ວ? ເພິ່ນບອກວ່າ ຄືບຸກຄົນໃດມີຄວາມປະພຶດທາງກາຍບໍ່ບໍລິສຸດ, ມີຄວາມປະພຶດທາງວາຈາບໍ່ບໍລິສຸດ ແລະບໍ່ໄດ້ຊ່ອງແຫ່ງໃຈ, ບໍ່ໄດ້ຄວາມເຫຼື້ອມໃສທາງໃຈຕາມການອັນຄວນ. ພິກຂຸເພິ່ງເຂົ້າໄປຕັ້ງຄວາມກະລຸນາ, ຄວາມເອັນດູ, ຄວາມອະນຸເຄາະໃນບຸກຄົນແມ່ນເຊັ່ນນີ້ວ່າ, ເພິ່ນບອກວ່າໃຫ້ຄິດຈັ່ງຊີ້ເດີ, ໃຫ້ຄິດໃຫ້ເກີດຄວາມກະລຸນາ, ຄວາມເອັນດູ, ໃຫ້ຄິດແບບນີ້ວ່າ, ໂອ້ ທ່ານຜູ້ນີ້ເພິ່ງລະກາຍທຸດຈະລິດ ແລ້ວຈະເລີນກາຍສຸດຈະລິດ, ເພິ່ງລະວະຈີທຸດຈະລິດ ແລ້ວຈະເລີນວະຈີສຸດຈະລິດ, ເພິ່ງລະມະໂນທຸດຈະລິດ ແລ້ວຈະເລີນມະໂນສຸດຈະລິດ. ຂໍ້ນັ້ນເພາະເຫດໃດ? ເພາະທ່ານຜູ້ນີ້ຫຼັງຈາກຕາຍແລ້ວ ຢ່າໄປເກີດໃນອະບາຍ, ທຸກຄະຕິ, ວິນິບາດ, ນະລົກ. ໃຫ້ເຮົາຄິດແບບນີ້ເນາະ, ຄັນເຫັນຄົນບໍ່ດີທັງເບິດຫັ້ນນະ, ບໍ່ດີພໍບ່ອນ, ໃຫ້ເຮົາໃສ່ໃຈວ່າ ຂໍເຂົາຫັ້ນນະ ຈົ່ງລະກາຍທຸດຈະລິດເດີ ແລ້ວຈະເລີນກາຍສຸດຈະລິດ. ຂໍໃຫ້ເຂົາເຊົາເຮັດແບບນີ້, ຂໍໃຫ້ເຂົາດີກວ່ານີ້ທາງກາຍ, ຂໍໃຫ້ເຂົາເຊົາເວົ້າແບບນີ້, ຂໍໃຫ້ເຂົາເວົ້າດີທາງວາຈາ, ຂໍໃຫ້ເຂົາເຊົາຄິດແບບນີ້, ກໍຄືເຊົາຄິດທີ່ມັນເປັນທຸດຈະລິດ, ຂໍໃຫ້ເຂົາຄິດໃນສິ່ງທີ່ມັນດີໆ, ມີສຸດຈະລິດທາງໃຈ. ເຮົາຕັ້ງໃຈແບບນີ້ກັບເຂົາ. ເປັນຫຍັງລະຈຶ່ງຕັ້ງຄວາມກະລຸນາ? ເພາະວ່າຄັນຄົນທີ່ເຮັດບໍ່ດີທາງກາຍ, ທາງວາຈາ, ທາງໃຈນີ້ຢູ່ຕະຫຼອດນີ້, ເຂົາຕາຍເຂົາຊິໄປໃສແມ່? ແມ່ນຄັບ, ຕາຍໄປໃສຄັນຄົນປະພຶດບໍ່ດີ? ທຸກທາງບໍ່ດີທັງໝົດເລີຍຫັ້ນນະ. ຄົນຜູ້ຈັ່ງຊີ້ຕາຍໄປຊິໄປໃສ? ໄປນະລົກແມ່ນບໍ່? ໄປອະບາຍ, ໄປທຸກຄະຕິ, ໄປວິນິບາດ, ໄປນະລົກ. ເຮົາກໍຕັ້ງໃຈວ່າ ເປັນຫຍັງຄືຕ້ອງຕັ້ງໃຈວ່າໃຫ້ເຂົາກາຍເປັນຄົນດີໃນອະນາຄົດ? ກໍເພາະວ່າບໍ່ຢາກໃຫ້ເຂົາໄປອະບາຍ, ທຸກຄະຕິ, ວິນິບາດ, ນະລົກ. ນີ້ຄືວິທີວາງໃຈກັບຄົນກໍລະນີແບບນີ້ນະ. ເພິ່ນວ່າປຽບເໝືອນຄົນເຈັບປ່ວຍ, ມີທຸກເປັນໄຂ້ໜັກ, ເດີນທາງໄກ, ແມ້ນຂ້າງໜ້າເຂົາກໍມີບ້ານຢູ່ຫ່າງໄກ, ແມ້ນຂ້າງຫຼັງເຂົາກໍມີບ້ານຢູ່ຫ່າງໄກ. ເຂົາບໍ່ໄດ້ອາຫານທີ່ເປັນທີ່ສະບາຍ, ຢາທີ່ຕົງກັບໂລກ, ຄົນພະຍາບານທີ່ເໝາະສົມ ແລະ ຜູ້ທີ່ຈະນຳທາງໄປສູ່ບ້ານ. ຄົນບາງຄົນທີ່ເດີນທາງໄກເພິ່ງເຫັນເຂົາ ຈຶ່ງເຂົ້າໄປຕັ້ງຄວາມກະລຸນາ, ຄວາມເອັນດູ, ຄວາມອະນຸເຄາະໃນເຂົາວ່າ, ໂອ້ ຂໍທ່ານຜູ້ນີ້ຄວນຈະໄດ້ອາຫານທີ່ເປັນທີ່ສະບາຍ, ຢາທີ່ຕົງກັບໂລກ, ຄົນພະຍາບານທີ່ເໝາະສົມ ແລະ ຜູ້ນຳທາງໄປສູ່ບ້ານ. ຂໍ້ນັ້ນເພາະເຫດໃດ? ເພາະວ່າທ່ານຜູ້ນີ້ຢ່າເຖິງຄວາມພິນາດເສຍຫາຍຢູ່ທີ່ນີ້ເລີຍ. ພິກຂຸເພິ່ງກຳຈັດຄວາມອາຄາດໃນບຸກຄົນນັ້ນຢ່າງນີ້. ກໍລະນີ ອຸປະມາຄືກັນກັບໄປເຫັນຄົນປ່ວຍຢູ່ກາງທາງ. ຄົນປ່ວຍຢູ່ກາງທາງທີ່ຍ່າງຮອດກາງທາງແລ້ວປ່ວຍຕອນຢູ່ກາງທາງ, ທາງຫຼັງບ້ານກໍຢູ່ໄກ, ທາງໜ້າບ້ານກໍຢູ່ໄກ. ຕອນນັ້ນບໍ່ທັນໄດ້ໄດ້ຢາ, ອາຫານກໍບໍ່ທັນເໝາະສົມ, ຢາກໍບໍ່ທັນໄດ້ຢາທີ່ເໝາະສົມ, ຄົນພະຍາບານກໍບໍ່ມີ. ເຮົາໄປເຫັນຈັ່ງຊັ້ນ ເຮົາຊ່ວຍເຂົາບໍ່ໄດ້, ເຮົາກໍຕ້ອງຄິດວ່າຈັ່ງໃດ? ຄິດວ່າຂໍໃຫ້ເຂົາໄດ້ອາຫານໄດ້ຢາ ແມ່ນບໍ່? ມີຄົນພະຍາບານເຂົາ, ໃຫ້ເຂົາເຊົາຈາກພະຍາດນັ້ນ. ຂໍເຂົາຢ່າໄດ້ເສຍຊີວິດ, ກໍຄືຢ່າໄດ້ຈິບຫາຍຢູ່ບ່ອນນີ້, ຢ່າໄດ້ເສຍຊີວິດກາງທາງເລີຍ ແມ່ນບໍ່? ກໍຕ້ອງຄິດແບບນັ້ນແມ່ນບໍ່? ຈັ່ງເອີ້ນວ່າຄົນກະລຸນາກັນ ເອັນດູກັນແມ່ນບໍ່? ກໍຄືກັນກັບເຮົາເຫັນຄົນທີ່ເຮັດບໍ່ດີ ກໍບໍ່ຕ່າງຫຍັງກັບຄົນປ່ວຍເດ້. ຄົນທີ່ເຮັດບໍ່ດີທັງທາງກາຍ ທາງວາຈາ ທາງໃຈ ບໍ່ດີຈັກທາງເລີຍນີ້ ກໍຊື່ວ່າເຂົາປ່ວຍ, ປ່ວຍເດ້. ຄົນປ່ວຍແບບນີ້ນີ້ ຕາຍໄປກໍໄປອະບາຍ. ເຮົາກໍຕ້ອງຕັ້ງຄວາມເມດຕາ ຄວາມກະລຸນາແກ່ເຂົາ, ຫວັງດີແກ່ເຂົາ. ກໍຂໍໃຫ້ເຂົາໄດ້ຄູອາຈານ, ໄດ້ບຸກຄົນທີ່ບອກສອນທຳມະແກ່ເຂົາໄດ້ນີ້ ພະອາຈານມັກຄິດຈັ່ງຊີ້ໄດ໋. ຄັນສົມມຸດວ່າບາງເທື່ອເຮົາເວົ້າທຳມະກັບຜູ້ໃດແລ້ວເຂົາບໍ່ສົນໃຈຊິໃສ່ໃຈຄຳເວົ້າເຮົາຫັ້ນນະ, ບາງເທື່ອເຮົາອາດຊິບໍ່ໄດ້ເຮັດບຸນຮ່ວມກັບເຂົາມາແຕ່ເບື້ອງຕົ້ນຫັ້ນນະ, ບໍ່ເຄີຍປາດຖະໜາຮ່ວມກັນມາ. ບໍ່ເຫັນບໍ່ ໝູ່ເຮົານີ້ອາດຊິເຄີຍປາດຖະໜາຮ່ວມກັນມາແມ່ນບໍ່? ຢູ່ທ່າແຕງພຸ້ນກໍຍັງມາຟັງທຳ. ເອົ້າ ແລ້ວກໍບໍ່ແມ່ນວ່າຊິເວົ້າຍາກອີກ ແມ່ນບໍ່? ບໍ່ໄດ້ເວົ້າຍາກອີກ, ມາພໍ້ເວົ້າທຳມະໃຫ້ຟັງກໍຕັ້ງໃຈໂລດຫັ້ນນະ. ແຕ່ວ່າມັນມີໄດ໋ ບາງຄົນຢູ່ຂຸມທອງນີ້ ຢູ່ກັບໃກ້ໆວັດນີ້ ບໍ່ແມ່ນວ່າຊິທ່ຽວມາວັດເພື່ອຟັງທຳຈັ່ງຊັ້ນ ກໍຄືໝູ່ເຮົາຈັ່ງຊີ້ ບໍ່ໄດ້ມີໄດ໋. ບາງຄົນນີ້ ອັນນັ້ນ ບໍ່ສົນໃຈຊິຟັງເລີຍ. ແມ່ນເທດໃຫ້ຟັງ ເຂົາກໍບໍ່ໄດ້ສົນໃຈ. ບາງເທື່ອເຂົາກໍໄປເຮັດຈັ່ງໃດ? ເຂົາກໍໄປເຮັດປົກກະຕິຂອງເຂົາ, ເຄີຍຂ້າກໍຂ້າ, ເຄີຍລັກກໍລັກ. ບາງຄົນຫັ້ນ ເຄີຍປະພຶດຜິດໃນກາມກໍປະພຶດຜິດໃນກາມຢູ່ຫັ້ນແຫຼະ, ເຄີຍຕົວະກໍຕົວະຢູ່ຫັ້ນ, ເຄີຍສໍ່ສຽດກໍສໍ່ສຽດຢູ່ຫັ້ນ, ເວົ້າພື້ນໝູ່ຢູ່ຫັ້ນແຫຼະ, ເຄີຍເວົ້າຄຳຫຍາບກໍຄຳຫຍາບຢູ່ຫັ້ນ, ມີແຕ່ປ້ອຍແຕ່ ມີແຕ່ຮ້າຍຄົນອື່ນ, ເຄີຍເວົ້າໂລເລກໍໂລເລຢູ່ຫັ້ນ, ເຄີຍຄິດໂລບກໍຄິດໂລບຢູ່ຫັ້ນ, ຈັ່ງຊີ້ເປັນຕົ້ນ. ເຂົາບໍ່ສົນໃຈເລີຍ. ເຮົາກໍຊິເຮັດຈັ່ງໃດບາດນີ້? ພະອາຈານກໍມັກຕັ້ງຄວາມຄິດໄວ້ວ່າ ຂໍໃຫ້ເຂົາໄດ້ຄູບາອາຈານທີ່ວ່າເຄີຍເຮັດບຸນຮ່ວມກັບເຂົາມາ, ມາອະນຸເຄາະເຂົາ, ມາເທດມາສອນໃຫ້ເຂົາ, ແລ້ວກໍຂໍໃຫ້ເຂົາເຊົາເຮັດແບບນັ້ນ. ຈາກທີ່ປະພຶດທຸດຈະລິດທາງກາຍ ກໍຂໍໃຫ້ເກີດສຸດຈະລິດທາງກາຍຂອງເຂົາ ເພາະໄດ້ຟັງທຳມະນັ້ນເປັນຕົ້ນ. ຈັ່ງວ່າພະອາຈານມີໂອກາດນີ້ ນິມົນຄູບາອາຈານໝູ່ກອງມາຢາມ ຜ່ານມາຫັ້ນນະ. ເພື່ອຫຍັງລະ? ເພື່ອວ່າບາງອົງນີ້ມາເທດນີ້ ອາດຊິເໝາະກັບອັດທະຍາໄສຂອງແມ່ອອກຜູ້ນັ້ນກໍໄດ້, ຂອງພໍ່ອອກຜູ້ນັ້ນຫັ້ນນະ. ເວລາເຂົາມາວັດຫັ້ນ ເຂົາມາເຫັນອາຈານອົງນັ້ນ ເຂົາອາດຊິເຄີຍເຮັດບຸນຮ່ວມກັບເພິ່ນມາຈັ່ງຊີ້ເນາະ. ກໍແບບເຮົາຫັ້ນແຫຼະ, ບາງເທື່ອອົງອື່ນເທດ ເຮົາກໍບໍ່ສົນໃຈຊິຟັງຄືກັນເດ້, ບາງເທື່ອກໍໄດ້ແມ່ນບໍ່? ຄືຈັ່ງວ່າບໍ່ຄັກຈັ່ງຊີ້ເດ້, ມັນມີຢູ່ເດ້ ຢູ່ໃນໃຈ, ພະອາຈານກໍເປັນຢູ່ເດ້, ມັນມີຢູ່ເດ້ ກັບບາງອົງ ໂອ້ ຄືບໍ່ຄັກ, ແຕ່ອົງນີ້ເທດ ເຮົາຮູ້ສຶກຢາກງ່ຽງຫູລົງຟັງ, ຢາກຕັ້ງໃຈ, ຢາກຮູ້ທົ່ວເຖິງທຳມະພະພຸດທະເຈົ້າ. ບາງອົງເພິ່ນກໍສະແດງທຳມະພະພຸດທະເຈົ້າຢູ່ດອກ, ແຕ່ວ່າເຮັດໃຫ້ເຮົາເກີດຄວາມເຫຼື້ອມໃສບໍ່ໄດ້. ບາງເທື່ອເຮົາອາດຊິບໍ່ມີເຫດປັດໄຈກັບເພິ່ນເນາະ. ອັນນີ້ແຫຼະ ການໃຫ້ເຮົາຕັ້ງຄວາມກະລຸນາໃນບຸກຄົນນີ້ຈັ່ງຊີ້ ເຮົາຈັ່ງຊິລະງັບຄວາມອາຄາດໃນໃຈເຮົາເດ້, ຈັ່ງຊິບໍ່ໄປກຽດໄປຊັງ ໄປອາຄາດບາດໝາງກັນ ໄປບໍລິໂພກຮ່ວມ, ຈັ່ງໃດກໍໄປເດືອດຮ້ອນເພາະກຳເຂົາ, ກໍຊິໄປທຸກເພາະການທີ່ຄົນອື່ນເຮັດບໍ່ດີເຮົາ, ທັງໆທີ່ເຮົາກໍບໍ່ໄດ້ເຮັດແບບເຂົາຫັ້ນນະ, ກໍໄປທຸກເພາະການກະທຳຂອງເຂົານະ. ອັນນີ້ປະເພດທີສີ່ເນາະ. ປະເພດທີຫ້າ ບາດນີ້ ແບບສຸດທ້າຍແລ້ວ, ພິກຂຸເພິ່ງກຳຈັດຄວາມອາຄາດໃນບຸກຄົນຜູ້ມີຄວາມປະພຶດທາງກາຍບໍລິສຸດ, ມີຄວາມປະພຶດທາງວາຈາບໍລິສຸດ ແລະ ໄດ້ຊ່ອງແຫ່ງໃຈ, ໄດ້ຄວາມເຫຼື້ອມໃສທາງໃຈຕາມການອັນຄວນຢ່າງໃດ? ຄື ບຸກຄົນໃດມີຄວາມປະພຶດທາງກາຍບໍລິສຸດ, ມີຄວາມປະພຶດທາງວາຈາບໍລິສຸດ, ໄດ້ສ່ອງແຫ່ງໃຈ ແລະ ໄດ້ຄວາມເຫຼື້ອມໃສທາງໃຈຕາມການອັນຄວນ. ແມ່ນຄວາມປະພຶດທາງກາຍທີ່ບໍລິສຸດຂອງເຂົາສ່ວນໃດ, ພິກຂຸເພິ່ງໃສ່ໃຈສ່ວນນັ້ນໃນເວລານັ້ນ. ແມ່ນຄວາມປະພຶດທາງວາຈາທີ່ບໍລິສຸດຂອງເຂົາສ່ວນໃດ, ພິກຂຸກໍເພິ່ງໃສ່ໃຈສ່ວນນັ້ນໃນເວລານັ້ນ. ແມ່ນການໄດ້ສ່ອງແຫ່ງໃຈ, ໄດ້ຄວາມເຫຼື້ອມໃສທາງໃຈຕາມການອັນຄວນຂອງເຂົາສ່ວນໃດ, ພິກຂຸກໍເພິ່ງໃສ່ໃຈສ່ວນນັ້ນໃນເວລານັ້ນ. ປຽບເໝືອນສານ້ຳທີ່ໃສຈືດສະໜິດ, ເຢັນສະອາດ, ມີທ່າທຽບໜ້າຊື່ນຊົມ, ເຕັມໄປດ້ວຍຕົ້ນໄມ້ນານາພັນ. ຄົນເດີນທາງມາຖືກຄວາມຮ້ອນກະທົບ, ຮ້ອນອົບເອົ້າ, ເມື່ອຍອ່ອນເພຍ, ກະຫາຍນ້ຳ. ເຂົາເພິ່ງລົງສະນ້ຳນັ້ນ, ອາບ, ດື່ມ, ແລ້ວຂຶ້ນມານັ່ງນອນທີ່ຮົ່ມໄມ້ໃກ້ສະນ້ຳນັ້ນ. ພິກຂຸເພິ່ງກຳຈັດຄວາມອາຄາດໃນບຸກຄົນນັ້ນຢ່າງນີ້. ປະເພດທີຫ້ານີ້ ທີ່ຈິງແລ້ວ ເຮົາຊິກຳຈັດຄວາມອາຄາດໃນບຸກຄົນປະເພດທີຫ້ານີ້ບໍ່ຍາກໃດ໋ ເພາະວ່າປະເພດທີຫ້ານີ້ເຂົາເຈົ້າດີຢູ່ແລ້ວ ດີຢູ່ແລ້ວ ພຽງແຕ່ເຮົາເບິ່ງໃຫ້ອອກວ່າຄວາມດີຂອງເຂົາຫັ້ນບໍ່ເປັນຕາໂກດເດ້ໃດ ແມ່ນບໍ່? ຄັນຄົນທີ່ເຂົາປະພຶດດີທາງກາຍ ທາງວາຈາ ທາງໃຈຢູ່ແລ້ວຫັ້ນນະ ບໍ່ມີສ່ວນໃດທີ່ເຮົາຕ້ອງໄປຄວນໄປອາຄາດເຂົາ ແມ່ນບໍ່? ເຮົາມີແຕ່ຄວນຍິນດີ ແລ້ວກະຊື່ນຊົມອະນຸໂມທະນານຳເຂົາ. ເມື່ອເຮົາຍິນດີ ພອຍຍິນດີ ຊື່ນຊົມອະນຸໂມທະນານຳເຂົານີ້ ບໍ່ວ່າຊິທາງກາຍກໍຕາມ ໃສ່ໃຈຄວາມດີທາງກາຍຂອງເຂົາ, ໃສ່ໃຈໃຫ້ເຫັນຄວາມດີທາງວາຈາຂອງເຂົາທີ່ເຂົາມີຢູ່ແລ້ວ, ໃສ່ໃຈໃຫ້ເຫັນຄວາມດີທາງໃຈຂອງເຂົາທີ່ເຂົາມີຢູ່ແລ້ວຫັ້ນນະ. ຄວາມອາຄາດກໍຊິຫາຍໄປ ຄັນເຮົາໃສ່ໃຈໃຫ້ຖືກ. ຄືກັນກັບເຮົາໄປພໍ້ສານ້ຳຫັ້ນແຫຼະ. ພໍ້ສານ້ຳທີ່ມັນຄົບເບິດແລ້ວ, ທາງຂຶ້ນກໍມີ ທາງລົງອາບນ້ຳກໍມີ, ນ້ຳກໍກິນໄດ້ພ້ອມ ດື່ມໄດ້ພ້ອມ ແລ້ວກໍມີຮົ່ມໄມ້ຢູ່ໃກ້ໆພ້ອມ. ເມື່ອຍໆ ເພຍໆ ນີ້ໄປລົງອາບນ້ຳກິນນ້ຳ ແລ້ວກໍມານອນຢູ່ນຳຕົ້ນໄມ້ ກໍເຮັດໄດ້ ບໍ່ໄດ້ຍາກແມ່ນບໍ່? ກໍຄືກັນກັບຄົນຜູ້ນັ້ນແຫຼະ. ຄົນທີ່ດີໆ ທາງກາຍ ທາງວາຈາ ທາງໃຈ ເຮົາອາໄສເຂົາບ່ອນໃດກໍໄດ້ ພິຈາລະນາໃຫ້ເຫັນດີໆ ແລ້ວເຮົາກໍບໍ່ອາຄາດໄດ້ ເພາະເຂົາເປັນທີ່ຕັ້ງຂອງຄວາມເຫຼື້ອມໃສຢູ່ແລ້ວ ເປັນຕາໜ້າເຫຼື້ອມໃສຢູ່ແລ້ວ ເພາະເຂົາດີເນາະ. ອັນນີ້ປະເພດທີຫ້າ ເພິ່ນບອກວ່າ ຜູ້ມີອາຍຸທັງຫຼາຍ ເພາະອາໄສບຸກຄົນທີ່ໜ້າເຫຼື້ອມໃສ ຈິດຈຶ່ງເຫຼື້ອມໃສ. ໃຈຂອງເຮົາຊິເກີດຄວາມເຫຼື້ອມໃສ ກໍເພາະອາໄສຄົນທີ່ໜ້າເຫຼື້ອມໃສ, ຄົນທີ່ເຂົາປະພຶດດີທາງກາຍ ທາງວາຈາ ທາງໃຈ ເປັນທີ່ຕັ້ງຂອງຄວາມໜ້າເຫຼື້ອມໃສບໍ່? ເປັນທີ່ຕັ້ງຂອງຄວາມໜ້າເຫຼື້ອມໃສ. ຄັນເຮົາເກີດຄວາມເຫຼື້ອມໃສໃນຄົນດີ ກໍຊິເຮັດໃຫ້ເຮົາບໍ່ອາຄາດເຂົາເຈົ້າເນາະ. ອຸບາຍກຳຈັດຄວາມອາຄາດຫ້າປະການນີ້ແລ ເປັນເຄື່ອງກຳຈັດຄວາມອາຄາດທີ່ເກີດຂຶ້ນແກ່ພິກຂຸໄດ້ຢ່າງສິ້ນເຊີງ ຄັນເຮັດໃຫ້ຖືກຕາມວິທີ ທັງຫ້າປະການ. ເພິ່ນບອກໄວ້ເລີຍວ່າ ເຮົາຊິກຳຈັດຄວາມອາຄາດຢູ່ໃນໃຈຂອງເຮົາໄດ້ຢ່າງສິ້ນເຊີງ ບໍ່ມີເຫຼືອເລີຍ. ຊິສະບາຍຢູ່ບໍ່ບາດນີ້? ສະບາຍເດ້ ຄັນເຮົາ ໃຈເຮົານີ້ບໍ່ຂັດຂ້ອງ ບໍ່ຂຸ່ນມົວເພາະຜູ້ໃດເລີຍຫັ້ນນະ. ເພິ່ນສະແດງໄວ້ຄົບເລີຍເດ້ນີ້ ແມ່ນຢູ່ບໍ່? ຄົນຢູ່ໃນໂລກນີ້ທີ່ເປັນທີ່ຕັ້ງຂອງຄວາມອາຄາດຂອງບຸກຄົນຫັ້ນນະ ບໍ່ລື່ນຫ້າຈຳພວກນີ້ດອກ ແມ່ນບໍ່? ບໍ່ຈຳພວກໃດກໍຈຳພວກໜຶ່ງໃນຫ້າຈຳພວກນີ້. ຈັ່ງວ່າເຮົາສາມາດອາໄສວິທີ ຫ້າວິທີນີ້ ເພື່ອກຳຈັດຄວາມອາຄາດໃນບຸກຄົນໃນຫ້າລັກສະນະຫັ້ນ ຖ້າວ່າມັນເກີດກັບໂຕເຮົາ ຫຼືວ່າຖ້າວ່າຄົນໃດທີ່ເຂົາອາຄາດກັນ ເຮົາກໍສາມາດແນະນຳໃຫ້ເຮັດແບບນີ້ໄດ້. ຕົງເລີຍໄດ໋ ພະອາຈານວ່າມັນໂອເຄໂລດເນາະ. ອັນນີ້ກໍຄືວິທີກຳຈັດຄວາມອາຄາດ. ໃຈຂອງຄົນເຮົານີ້ ຄັນບໍ່ມີຄວາມໂກດ ຄວາມອາຄາດ ຄວາມນ້ອຍໃຈເລີຍນີ້ ຊິສະບາຍກວ່ານີ້ເດ້. ສະບາຍ ເຢັນສະບາຍ ຄືກັນກັບລົງອາບນ້ຳເຢັນໆນີ້ໄດ໋ແມ່ເຖົ້າ. ຊິສະບາຍໂລດໄດ໋ແມ່ເຖົ້າຂາວ. ນີ້ເດີ ຢູ່ນຳກັນສອງຄົນເດີ ຄັນຮູ້ສຶກ ໂອ້ຍ ບໍ່ມັກແມ່ໃຫຍ່ນີ້ແທ້ເດ້ ວ່າຊັ້ນ. ແຕ່ວ່າຢູ່ນຳກັນດົນຫັ້ນນະ ຈະແມ່ນລາວເວົ້າບໍ່ມ່ວນ ແຕ່ວ່າບາງເທື່ອຫັ້ນໄດ້ກິນນຳລາວຫັ້ນແຫຼະ ບາງເທື່ອກໍໄດ້. ນີ້ກໍໃຫ້ເບິ່ງເອົາສ່ວນດີກັນແມ່ນບໍ່? ບາງຄົນນີ້ ອັນນັ້ນ ຄືກັນກັບລູກກັບເຕົ້າຢູ່ເຮືອນຫັ້ນ ບາງເທື່ອແມ່ກໍຄຽດໃຫ້ລູກເລີຍ ລາງເທື່ອໃຈຮ້າຍໃຫ້ເຂົາ ທັງໆທີ່ບາງເທື່ອກໍໄດ້ກິນນຳເຂົາຢູ່ ແມ່ນຢູ່ບໍ່? ເຂົາກໍຫາໃຫ້ໃຊ້ຢູ່ເງິນກໍໄດ້ ແຕ່ບາງເທື່ອເຂົາຫັ້ນກິນເຫຼົ້າເກັ່ງ ກໍເລີຍໄປຄຽດໃຫ້ເຂົາ ໄປໃສ່ໃຈ ແຕ່ວ່າເຂົາກິນເຫຼົ້າເກັ່ງຈັ່ງຊີ້ນະ ກໍເລີຍຄຽດໃຫ້ລູກເຂີຍ ກໍເລີຍຄຽດໃຫ້ລູກຈັ່ງຊີ້ ກໍມີເດ້ບາງຄົນຫັ້ນນະ. ແຕ່ວ່າເອົາແທ້ໆແລ້ວກໍໄດ້ກິນນຳໝາກຂີ້ເຫຼົ້າຫັ້ນແຫຼະ ເວົ້າຄວາມຊື່ ກໍໄດ້ໃຊ້ໄດ້ສອຍນຳຄົນຂີ້ເຫຼົ້າຫັ້ນແຫຼະ ບາງເທື່ອກໍໄດ້. ອັນນີ້ບໍ່ຍອມຖືເອົາສ່ວນດີກັນບາງເທື່ອ ນີ້ແຫຼະເນາະ. ພະສາລີບຸດເພິ່ນຈຶ່ງບອກວ່າໃຫ້ເຮົາຖືເອົາສ່ວນດີຂອງກັນ ໂຕເຮົາຈັ່ງຊິບໍ່ມີຄວາມອາຄາດໃນກັນແລະກັນເນາະ. ອ້າວ ການໃຫ້ທຳມະມາກໍຄືຊິສົມຄວນແກ່ເວລາເນາະ ກໍຂໍອະນຸໂມທະນາເນາະ ນຳເຮົາທ່ານທັງຫຼາຍ ທີ່ມີໂອກາດມາຮ່ວມກັນຟັງທຳມະ ຮັກສາສິນໃນຄ່ຳຄືນຂອງມື້ນີ້ ກໍຂໍໃຫ້ບຸນກຸສົນທີ່ເຮົາສັ່ງສົມອົບຮົມຂຶ້ນນີ້ ຈົ່ງເປັນປັດໄຈຕໍ່ຄວາມສິ້ນທຸກ ຕໍ່ຄວາມຢູ່ສະບາຍແຫ່ງຈິດແຫ່ງໃຈຂອງເຮົາທຸກທ່ານທຸກຄົນເທີ້ນ.